ບາຍດີ ມາພົບກັນໃນວັນສຸກເຊັ່ນເຄີຍກັບລາຍການກຳມະກອນຫ້ອງແອພອດແຄສ. ມີຄົນເຄີຍບອກວ່າເປັນມະນຸດເງິນເດືອນນັ້ນສະບາຍ, ບໍ່ຕ້ອງທີ່ຈະຢ້ານຈະສ່ຽງວ່າບໍ່ມີເງິນໃຊ້ ເພາະມີລາຍໄດ້ຕາຍໂຕແນ່ນອນຢູ່ແລ້ວ. ແຕ່ຖ້າມະນຸດເງິນເດືອນຄືເຮົາຍັງເຮັດໂຕສະບາຍແບບບໍ່ຄິດເຖິງອະນາຄົດ, ຊະລ່າໃຈໃນການໃຊ້ເງິນ, ການຈັບຈ່າຍແບບບໍ່ມີຢັ້ງຄິດ, ຄິດວ່າຈັ່ງໃດກໍມີເງິນໃຊ້ໃນເດືອນຖັດໄປແນ່ນອນ. ສະແດງວ່າຄືຊິຍັງບໍ່ທັນເຫັນມະນຸດເງິນເດືອນອີກຫຼາຍຄົນທີ່ຕ້ອງມານັ່ງກຸ້ມໃຈກັບການໃຊ້ໜີ້, ບໍ່ວ່າຈະເປັນຄ່າໃຊ້ຈ່າຍປະຈຳເດືອນທີ່ເກືອບຈະບໍ່ພໍ, ຊ້ຳບໍ່ໜຳ ຍາມກະສຽນອາຍຸຫັ້ນຍັງບໍ່ມີເງິນເກັບ ທັງໆທີ່ເຮັດວຽກໜັກມາທັງຊີວິດ. ເຫດການເຫຼົ່ານີ້ຈະບໍ່ເກີດຂຶ້ນແນ່ນອນ ຖ້າເຈົ້າເປັນມະນຸດເງິນເດືອນຍຸກໃໝ່, ບໍ່ປະໝາດໃນການໃຊ້ເງິນ, ຮຽນຮູ້ເທັກນິກການທ້ອນເງິນທີ່ເໝາະສົມ. ບໍ່ວ່າເຈົ້າຈະມີເງິນເດືອນທີ່ໜ້ອຍ, ແຕ່ເຈົ້າກໍສາມາດເຮັດຕາມຝັນເຈົ້າໄດ້. ແລະນີ້ກໍແມ່ນຫົວຂໍ້ທີ່ເຮົາຈະມາລົມກັນໃນມື້ນີ້, ເທັກນິກການທ້ອນເງິນຂອງມະນຸດເງິນເດືອນ. ຕົວທຳອິດແມ່ນທ້ອນກ່ອນໃຊ້ເງິນ. ເປັນເທັກນິກທີ່ປອດໄພທີ່ສຸດສຳລັບມະນຸດເງິນເດືອນ. ພຽງແຕ່ທ່ານຈັດສັນຄ່າໃຊ້ຈ່າຍປະຈຳ ເຊັ່ນ ຄ່ານ້ຳ, ຄ່າໄຟ, ຄ່າໂທລະສັບ, ຄ່າຜ່ອນບ້ານ, ຄ່າເຊົ່າຫ້ອງ, ຄ່າເດີນທາງ, ຄ່າອາຫານລາຍເດືອນໃຫ້ຮຽບຮ້ອຍກ່ອນ, ແລ້ວດຶງເງິນເດືອນສ່ວນທີ່ເຫຼືອຈຳນວນໜຶ່ງມາເປັນເງິນທ້ອນທັນທີ. ແລະທ່ານຕ້ອງປະຕິຍານຕົນວ່າທ່ານຈະບໍ່ຫຍຸ້ງກ່ຽວກັບເງິນກ້ອນນີ້ຢ່າງເດັດຂາດ ຖ້າບໍ່ຈຳເປັນຕ້ອງໃຊ້ໃນຍາມສຸກເສີນແທ້ໆ. ຈະເປັນການຈຳກັດເງິນທີ່ໃຊ້ຈ່າຍຢ່າງຟຸມເຟືອຍໄປໃນໂຕ. ຖ້າເຮັດວິທີນີ້ໄດ້, ຮັບຮອງວ່າໃນອະນາຄົດການເງິນຂອງທ່ານສະດວກສະບາຍແນ່ນອນ. ຕົວທີສອງ, ຈັດສັນບັນຊີເງິນຝາກ. ຖ້າວ່າເຈົ້າວາງແຜນໄດ້ແລ້ວວ່າຈະເກັບທ້ອນເງິນເທົ່າໃດຕໍ່ເດືອນ, ຂັ້ນຕອນຕໍ່ໄປທີ່ເຈົ້າຕ້ອງຈັດສັນເງິນເຫຼົ່ານັ້ນກໍຄື ແຍກເປັນບັນຊີເງິນຝາກເພື່ອຈຸດປະສົງໃນການໃຊ້. ເຊັ່ນວ່າ ເງິນທ້ອນສຳລັບການທ່ອງທ່ຽວ, ໄປຫຼິ້ນໄປທ່ຽວ, ເງິນທ້ອນສຳລັບຊື້ລົດ ຫຼື ຊື້ບ້ານ, ເງິນທ້ອນສຳລັບຍາມກະສຽນເຫຼົ່ານັ້ນເປັນຕົ້ນ. ຕົວທີສາມ, ຕັ້ງເປົ້າໝາຍໃນການທ້ອນເງິນ. ເພື່ອເພີ່ມແຮງຈູງໃຈໃນການທ້ອນເງິນໃຫ້ຊັດເຈນ ແລະ ເປັນຮູບປະທຳຫຼາຍຂຶ້ນ, ການຕັ້ງເປົ້າໝາຍໃນການທ້ອນກໍເປັນອີກສິ່ງໜຶ່ງທີ່ຈະຊ່ວຍກະຕຸ້ນໃຫ້ເຈົ້ານະ ເກັບທ້ອນເງິນຢ່າງມີວິໄນ. ເຊັ່ນ ບາງຄົນຕັ້ງເປົ້າໝາຍວ່າຈະຊື້ບ້ານເປັນຂອງຂວັນໃຫ້ພໍ່ ຫຼື ແມ່ພາຍໃນ 2 ປີ ຫຼື ບາງຄົນຢາກຈະຂໍແຟນຕົວເອງແຕ່ງງານ ວ່າພ້ອມເຊີໄພດ້ວຍທຣິບຮັນນີມູນຢູ່ເທິງເກາະທະເລຫຍັງຕ່າງໆ. ສິ່ງເຫຼົ່ານີ້ແຫຼະຈະຊ່ວຍໃຫ້ທ່ານທ້ອນເງິນຢ່າງມີຄຸນຄ່າ ແລະ ເກີດຄວາມພາກພູມໃຈໃນເງິນກ້ອນນີ້. ມາຮອດຕົວທີສີ່, ບໍ່ຊື້ເຄື່ອງຟຸມເຟືອຍ. ເປັນເລື່ອງທຳມະດາສຳລັບຊີວິດພະນັກງານຫ້ອງການທີ່ຕ້ອງເຈີກັບສິ່ງເຍົ້າຍວນຊວນໃຫ້ຕະບະແຕກຢູ່ຕະຫຼອດເວລາ, ບໍ່ວ່າຈະເປັນເສື້ອຜ້າ, ເກີບ, ກະເປົາ, ນ້ຳຫອມ, ເຄື່ອງສຳອາງ ຫຼືວ່າງານສັງສັນຕ່າງໆ, ອາຫານດີໆ, ລາຄາໄຮໂຊ. ໃຫ້ທ່ານອົດໃຈຈັກໜ້ອຍໜຶ່ງ, ອົດໃຈໄວ້ ແລະ ຫຼຸດຄ່າໃຊ້ຈ່າຍສ່ວນນີ້ລົງ. ບໍ່ຕ້ອງອອກໄປຍ່າງຊັອບປິງຕາມຫ້າງ ຫຼືວ່າຕະຫຼາດນັດແຖວຫ້ອງການ ຫຼືວ່າອອກໄປຊື້ເຄື່ອງໜ້າຫ້ອງການຢູ່ຕະຫຼອດ. ບໍ່ຍຶດຕິດກັບຂອງແບຣນເນມທີ່ລາຄາສູງ, ຫຼຸດປາຕີ້ງານສັງສັນນັ້ນລົງ ຫຼືວ່າປ່ຽນຄ່າເຫຼົ້າ, ຄ່າຢາສູບຕ່າງໆຫັ້ນເປັນເງິນທ້ອນ, ໂດຍລອງນຳເງິນທີ່ຕ້ອງໃຊ້ຈ່າຍກັບສິ່ງເຫຼົ່ານັ້ນຫັ້ນນະ ມາຢອດກະປຸກເບິ່ງ, ແລ້ວເຮົາຈະຮູ້ວ່າດວງເສດຖີຂອງເຮົານັ້ນມັນຢູ່ໃກ້ໆນີ້ແຫຼະ. ວິທີສຸດທ້າຍ, ທ້ອນຈັ່ງໃດໃຫ້ມັນມ່ວນ? ເພື່ອໃຫ້ເປັນການທ້ອນທີ່ບໍ່ຮູ້ສຶກຄຽດຈົນເກີນໄປ, ລອງຫາວິທີມ່ວນໆທີ່ຈະເຮັດໃຫ້ເຈົ້າຫັ້ນນະ ແຮັບປີ້ກັບການທ້ອນເງິນເບິ່ງ. ອາດຈະລວມຕົວກັບໝູ່ເພື່ອນທີ່ມີຄວາມຕັ້ງໃຈດຽວກັນ, ຕັ້ງກັນເປັນແກ້ງຂຶ້ນມາແຂ່ງກັນທ້ອນເງິນ, ແລ້ວມາເຊັກເບິ່ງຍອດເງິນທີ່ເຮົາທ້ອນທຸກໆສິ້ນເດືອນວ່າ ໃຜສາມາດເຮັດຕາມເປົ້າໝາຍຫຼາຍທີ່ສຸດ. ບໍ່ວ່າຈະເປັນເງິນໜ້ອຍ, ເພາະວ່າເງິນເດືອນຂອງແຕ່ລະຄົນກໍຕ່າງກັນ. ເຮົາຕ້ອງເຊັດເປົ້າໝາຍຂອງຕົວເອງວ່າຕົວເອງຫັ້ນນະ ແຕ່ລະເດືອນນະເຮັດໄດ້ຕາມເປົ້າໝາຍບໍ່? ແລ້ວມັນຈະຊ່ວຍກະຕຸ້ນໃຫ້ເຈົ້າຫັ້ນມີແຮງທີ່ຈະຫາວິທີເຮັດໃຫ້ເງິນທ້ອນນັ້ນຫຼາຍຂຶ້ນກໍເປັນໄດ້. ແລະນີ້ແມ່ນເທັກນິກການທ້ອນເງິນຂອງພະນັກງານຫ້ອງການທີ່ມ່ອນນຳມາເວົ້າສູ່ຟັງໃນມື້ນີ້. ບໍ່ວ່າເຮົາຈະມີເງິນເດືອນໜ້ອຍ, ແຕ່ຖ້າເຮົາຮູ້ຈັກທ້ອນເງິນດ້ວຍເທັກນິກວິທີທີ່ເໝາະສົມ ແລະມີວິໄນສະໝ່ຳສະເໝີ, ແລະເຊື່ອວ່າຄົນທີ່ໄດ້ເງິນເດືອນສູງໆນະ ຈະຕ້ອງອິດສາ ແລະເອົາເຈົ້າເປັນແບບຢ່າງຢ່າງແນ່ນອນ. ແລະນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຳລັບຜູ້ໃດທີ່ຕ້ອງການຝາກປະຫວັດ CV ຫຼືວ່າກຳລັງຊອກວຽກຢູ່, ສາມາດເຂົ້າໄປທີ່ www.108jobs.com. ແລະສຳລັບຜູ້ໃດທີ່ກຳລັງຊອກວຽກທີ່ບໍ່ຈຳເປັນຕ້ອງໃຊ້ໃບປະກາດ, ບໍ່ວ່າຈະເປັນວຽກເຕັມເວລາ ຫຼືວຽກພາດທາມ, ສາມາດເຂົ້າໄປທີ່ເວັບໄຊ www.jobjibjib.la. Jobjibjib JOBJIBJIB. ແລະທັງສອງເວັບໄຊນີ້ຍັງມີແອັບພລິເຄຊັນທີ່ສາມາດດາວໂຫຼດຜ່ານທາງ iOS ແລະ Android ໄດ້ນຳອີກ. ແລະມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດໃນທຸກໆວັນສຸກ. ສາມາດຕິດຕາມມ່ອນໄດ້ຜ່ານທາງ YouTube Channel 108 Megahertz, Facebook Fanpage 108.job. ຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ມ່ອນໃນການເຮັດພອດແຄສໃໝ່ໆນຳເດີ້. ສຸດທ້າຍນີ້ ມ່ອນຂໍໂຕລາໄປກ່ອນ, ແລ້ວພົບກັນໃໝ່. ສະບາຍດີ.